າຍສະບາຍດີພີ່ນ້ອງເໝິດສູ່ຜູ້ສູ່ຄົນເນາະ, ມາພົບກັບເຮົາແລ້ວ ຊ່ອງສາມາດ Channel ເນາະ. ມື້ນີ້ມາມາດກໍຈະພາທຸກຄົນໄປເລາະເບິ່ງພາບບັນຍາກາດແຖວແຄມຂອງນັ້ນເອງເນາະທຸກຄົນເນາະ, ກໍຖືວ່າຢູ່ບໍລິເວນເຂດເກົ້າລ້ຽວຫາວັດພະຍານາກດອນສິງສູ່ນັ້ນເອງນະທຸກຄົນເນາະ. ອັນນີ້ກໍຈະບໍ່ມາດ ກໍຢູ່ໃນປັດຈຸບັນນີ້ກໍຢູ່ເສັ້ນທາງເລກ 13 ເໜືອເນາະ. ຕົງຂ້າມລອບທາງນີ້ກໍຈະເປັນຮ້ານຄ້າວັດສະດຸກໍ່ສ້າງເນາະ ທີ່ເພິ່ນກຳລັງທີ່ຈະມີການເປີດໃໝ່ ອັບເດດໃໝ່ໃນຊ່ວງປີ 2026 ນີ້ນັ້ນເອງນະ. ແລ້ວກະຍັງມີຫຼາຍໆຮ້ານເນາະ ທີ່ຢູ່ໃກ້ໆກັບເຂດແຖວນີ້ເນາະ, ບໍ່ວ່າຈະເປັນເສັ້ນທາງຫຼັກເລີຍໃນນະຄອນຫຼວງວຽງຈັນເຮົາ ກໍຈະເປັນເສັ້ນທາງເລກ 13 ເໜືອເນາະ, ແລ້ວກະ 13 ໃຕ້ເນາະ ເປັນເສັ້ນທາງທີ່ໃຫຍ່ຫຼັກໆໃນ ສປປ ລາວເຮົາເລີຍເນາະ. ອັນນີ້ກໍຈະມາດກໍຢູ່ເສັ້ນທາງເລກ 13 ເໜືອ ທີ່ຈະອອກໄປຫາບໍລິເວນແຖວແຄມຂອງ ແຖວເກົ້າລ້ຽວນັ້ນເອງນະ. ມາດກໍໄດ້ລ້ຽວນີ້ເນາະ, ອັນນີ້ກໍມາຮອດເປັນທີ່ລຽບຮ້ອຍເນາະ ບໍລິເວນຂອບເຂດບ້ານເກົ້າລ້ຽວນັ້ນເອງ ເມືອງສີໂຄດຕະບອງເນາະ, ນະຄອນຫຼວງວຽງຈັນນັ້ນເອງນະ. ທາງຝັ່ງນັ້ນກໍຈະເປັນທາງຝັ່ງໄທເດີ. ທາງຝັ່ງໄທກໍປະມານນີ້ເນາະ, ກໍຈະຢູ່ໃກ້ໆເນາະ, ແຄມຂອງກໍຈະຂັ້ນແບບນີ້ເລີຍ, ວິວທຳມະຊາດກໍຈະປະມານນີ້ເນາະ, ສວຍສົດງົດງາມເນາະ. ແລ້ວກໍນ້ຳກໍເລີ່ມໃຫຍ່ຂຶ້ນເນາະ ເພາະວ່າເປັນລະດູຝົນເນາະ. ນີ້ຈະເປັນກົກຄອກກົກໄຜ່ອີ່ຫຍັງກະ ສ່ວນທາງນີ້ເນາະ, ທາງນີ້ກໍບໍ່ແມ່ນປະເທດໄທເດີ, ຍັງມີອີກດອນຂັ້ນນີ້ ເຂົາຮ້ອງວ່າດອນສິງສູ່ນັ້ນເອງນະທຸກຄົນເນາະ. ດອນສິງສູ່ ກໍຈະເປັນອີກບ້ານໜຶ່ງເນາະ ຢູ່ໃນນະຄອນຫຼວງວຽງຈັນເດີ. ເພາະວ່າທາງຝັ່ງໄທນັ້ນກໍມີຢູ່ຝັ່ງພຸ້ນ, ແຕ່ວ່າຢູ່ດອນນັ້ນກໍຍັງມີເປັນຂອງຝັ່ງລາວຢູ່ນະເອງທຸກຄົນເນາະ. ນີ້ທາງນີ້ກໍຈະເປັນປະມານນັ້ນນັ້ນເອງນະທຸກຄົນເນາະ. ດຽວເຮົາຈະພາທຸກຄົນໄປເບິ່ງຈຸດທີ່ຈະຂຶ້ນເນາະ. ປີກາຍເນາະ ໃຜຈື່ໄດ້ບໍ່ເນາະ? ເພາະວ່າໃນລະດູຝົນແບບນີ້ແຫຼະເນາະທຸກຄົນເນາະ, ກໍຖືວ່າປີກາຍນີ້ນ້ຳຖ້ວມຢ່າງໜັກໃນນະຄອນຫຼວງວຽງຈັນເນາະ. ແລ້ວກໍອີກດອນສິງສູ່ເນາະ, ດອນສິງສູ່ກໍຖືວ່າເປັນອີກດອນໜຶ່ງທີ່ໄດ້ຮັບຜົນກະທົບ, ແລ້ວກໍບໍ່ວ່າຈະເປັນພວກສັດລ້ຽງເນາະ ອີ່ຫຍັງຕ່າງໆເນາະ, ກໍຈະມີອັນພວກທະຫານເນາະ ຫຼືວ່າອັນພວກທີ່ກູ້ໄພອີ່ຫຍັງນະ ເຂົາເຈົ້າກໍໄດ້ຂີ່ເຮືອໄປຊ່ວຍເຫຼືອແບບຂົນເຄື່ອງອີ່ຫຍັງຕ່າງໆ, ບໍ່ວ່າຈະເປັນສັດສາວາສິ່ງຫຍັງເນາະ ທີ່ນ້ຳມັນຊິຖ້ວມແລ້ວນະ, ກໍຕ້ອງໄດ້ເອົາຂຶ້ນມານັ້ນເອງນະ, ກໍຖືວ່າໄດ້ຮັບຜົນກະທົບຢູ່ເນາະ. ແຕ່ວ່າໃນປີນີ້ກໍຕ້ອງລະມັດລະວັງກັນເນາະ, ເພາະວ່າຍັງບໍ່ທັນຖ້ວມເທື່ອ, ແຕ່ກໍຕ້ອງໄດ້ກຽມພ້ອມແບບ ຖ້າໃນກໍລະນີມັນສຸກເສີນຂຶ້ນມາເນາະ ກໍຕ້ອງໄດ້ເລັ່ງດ່ວນອອກຈາກພື້ນທີ່ນັ້ນເອງນະທຸກຄົນເນາະ. ນີ້ຖືວ່າສວຍສົດງົດງາມເລີຍເຂດນີ້ນັ້ນເອງນະ, ທຳມະຊາດ. ນີ້ທາງນັ້ນກໍຈະເປັນແຖວດອນເນາະ, ແຖວດອນເນາະ ກໍຈະມີຄ້າຍທະຫານເນາະ, ມີຄ້າຍທະຫານຢູ່ຫັ້ນ, ແລ້ວກໍຍັງມີວັດເນາະ, ວັດທີ່ກາບໄຫວ້ບູຊາຫຍັງຕ່າງໆເນາະ. ຄົນຂີ່ເຮືອໄປກໍສາມາດມີໄວ້ມາຊື້ປີ້ຢູ່ແຖວນີ້ນັ້ນເອງນະ. ອັນນີ້ຈະເປັນເຮືອຂອງບ່ອນຢູ່ຂອງຄົນມາທຳມາຫາກິນຢູ່ຕາມແຄມແມ່ນ້ຳຂອງແຫ່ງນີ້ນັ້ນເອງນະ. ສ່ວນອັບເດດມາໃໝ່ເລີຍກໍຈະເປັນເສັ້ນທາງບໍລິເວນແຄມຂອງເນາະ, ຝັ່ງກັນເຈື່ອນ ຕາຝັ່ງກັນເຈື່ອນນັ້ນເອງນະ. ເພິ່ນກໍໄດ້ມີການເທຄອນກຣີດເປັນທີ່ລຽບຮ້ອຍແລ້ວເນາະ, ຢູ່ໃນຂອບເຂດບໍລິເວນເກົ້າລ້ຽວນີ້ເອງນະ. ກໍຖືວ່າທີ່ຈະເປັນບ່ອນທີ່ຈະລົງເຮືອ ແລ້ວກໍຂ້າມໄປສະຖານທີ່ ຖືວ່າຫັ້ນແຫຼະ ສະຖານທີ່ທ່ອງທ່ຽວເນາະ, ກໍຖືວ່າເປັນອີກສະຖານທີ່ທ່ອງທ່ຽວໜຶ່ງຢູ່ໃນ ສປປ ລາວ ຫຼືວ່າຢູ່ໃນນະຄອນຫຼວງວຽງຈັນເນາະ, ວັດພະຍານາກດອນສິງສູ່ນັ້ນເອງນະທຸກຄົນເນາະ. ແລ້ວກໍບໍ່ມາດກໍໄດ້ເຄີຍມາຫຼາຍເທື່ອເນາະ, ວ່າຈະເປັນສາມຫາສີ່ເທື່ອແລ້ວ ວັດພະຍານາກນີ້ເນາະ. ແຕ່ວ່າມື້ນີ້ເຮົາຈະບໍ່ໄດ້ໄປເດີ ເພາະວ່ານ້ຳມັນຂຶ້ນສູງ ແລ້ວກໍມື້ນີ້ກໍຈະເປັນມື້ວັນສິນເດ້ເນາະ, ກໍຖືວ່າຫັ້ນແຫຼະ ຄົນກໍບໍ່ຄ່ອຍໄດ້ໄປຫຼາຍນະ. ແລ້ວກໍນ້ຳມັນກໍຢາກໃຫຍ່ເດ້ ແລ້ວກໍບໍ່ສ່ຽງປານໃດເນາະທຸກຄົນເນາະ, ເຮົາກໍບໍ່ໄປເນາະ. ນີ້ ສ່ວນບ່ອນຂຶ້ນເຮືອລົງເຮືອກໍຢູ່ນີ້ເນາະ, ເຮົາສາມາດມາຊື້ຈອງປີ້ ແລ້ວກໍນັ່ງຖ້າຢູ່ໃນບ່ອນນີ້ເລີຍ, ບ່ອນອັນເຮືອສີຂຽວໆນີ້ເນາະ. ແລ້ວເພິ່ນກໍໄດ້ມີບ່ອນຝາກລົດໃຫ້ພ້ອມເນາະ ທີ່ຈະໄປກາບໄຫວ້ບູຊາວັດພະຍານາກນັ້ນເອງນະ. ນີ້ກໍຖືວ່າມີຄົນໄປຂໍພອກຂໍພອນກັນຫຼາຍຄົນເດ້ເນາະ ທີ່ໄດ້ວ່າຈະເປັນຊື້ເລກຊື້ຫວຍຫຍັງເນາະ, ກໍຖືກຫຼາຍຄົນເດ້ເນາະ, ຕາມຄວາມເຊື່ອຂອງໃຜຂອງລາວນະທຸກຄົນເນາະ. ນີ້ ຖ້າຂີ່ເຮືອເນາະ ເພິ່ນກໍຈະມີແບບເສື້ອຊູຊີບເນາະ, ເສື້ອຊູຊີບໃຫ້, ແຕ່ວ່າບາງຄົນກໍບໍ່ໃສ່ ບາງຄົນກໍໃສ່ເນາະ. ແຕ່ວ່າ ແນະນຳໃຫ້ ຖ້າໄດ້ໄປກໍຕ້ອງໄດ້ໃສ່ເນາະ ບໍ່ຕ້ອງປະໝາດເດັດຂາດເນາະ. ຊ່ວງນີ້ກໍຖືວ່າເປັນຊ່ວງນ້ຳຂຶ້ນແດ່ ເຮົາກໍບໍ່ຮູ້ວ່າມັນຊິມີພາຍຸມາເນຍຕອນໃດນັ້ນເອງນະ. ນີ້ ເສື້ອຊູຊີບມີຄົບເນາະ. ປີໜຶ່ງກະບໍ່ຮູ້ວ່າຕົກເທົ່າໃດເນາະ ດຽວນີ້ເນາະ ແຕ່ຕອນບ່າວມາດໄປເປັນ 20,000 ກີບເນາະ 20,000 ກີບນີ້. ແຕ່ວ່າດຽວນີ້ກໍຈະປະມານ 20 ຫຼື 25,000 ນີ້ແຫຼະນະ. ນີ້ ຖ້າເປັນຊ່ວງຍາມລອກຍາມແລ້ງກໍໄປທ່ຽວຢູ່ແຖວດອຍນັ້ນກໍເຢັນດີເດ້ ເຢັນດີ ແລ້ວກໍມີຮ້ານອາຫານແບບຕາມຕອກຕາມຕູບອີ່ຫຍັງນະ ຄັກເລີຍ. ນີ້ ບໍລິເວນນີ້ຍັງເປັນຝັ່ງລາວເດີ ເປັນຝັ່ງລາວເນາະ. ນີ້ ກໍຫຼາຍຄົນກໍຢາກມາທ່ຽວລາວກໍສາມາດມາທ່ຽວໄດ້ເນາະທຸກຄົນເນາະ. ແລ້ວກໍສາມາດມາສຳຜັດໝູ່ບ້ານແຫ່ງນີ້ໄດ້. ສ່ວນຕອນທີ່ບ່າວມາດໄປກໍຖືວ່າເປັນຍາມແລ້ງເນາະ. ນີ້ ຫຼັງຄາເຮືອນນີ້ເປັນຂອງຄົນລາວເດ້ ຄົນລາວໝົດເນາະ ຕົວນີ້ເນາະ. ຂອງຄົນລາວເດີ ອັນນີ້ບໍ່ແມ່ນຝັ່ງໄທເນາະ. ຝັ່ງໄທກໍຈະຢູ່ຂ້າມຈາກຕົວນີ້ໄປເນາະ ຂ້າມຈາກຕົວວັດພະຍານາກດອນຊິງຊູນີ້ໄປເນາະ. ມັນກໍຈະໃກ້ໆຝັ່ງລາວ ຝັ່ງໄທເນາະ. ບໍ່ເກີນຈັກກິແມັດໜຶ່ງເນາະ ບໍ່ຮອດ 100 ແມັດບໍ ປະມານນີ້ແຫຼະ. ມັນກໍຈະຢູ່ໃກ້ໆຫັ້ນເນາະ ເພາະວ່າເປັນເຂດຊາຍແດນຢູ່ຫັ້ນນັ້ນເອງນະ. ນີ້ ສ່ວນໂຕທາງປາຍໆພີ້ເນາະທຸກຄົນເນາະ ກໍຈະເປັນ ເຮົາສາມາດແນມເຫັນແບບດອນຈັນພາເລດເນາະ ໂຮງແຮມດອນຈັນພາເລດເນາະ ທີ່ເປັນໂຮງແຮມຊື່ດັງ ແລ້ວກະເມື່ອກ່ອນກໍຈະເປັນຕຶກທີ່ສູງທີ່ສຸດໃນ ສປປ ລາວເນາະ ທີ່ເປັນໂຮງແຮມນັ້ນເອງນະ. ກໍຈະມີຢູ່ຫຼາຍຊັ້ນພໍສົມຄວນນັ້ນເອງເນາະ. ນີ້ພາບບັນຍາກາດກໍຈະປະມານນີ້ທຸກຄົນເນາະ. ມື້ນີ້ບ່າວມາດກໍບໍ່ໄດ້ມີຫຍັງຫຼາຍ ມີແຕ່ວ່າພາທ່ານຜູ້ຊົມມາອັບເດດເບິ່ງເສັ້ນທາງເລກ 13 ເໜືອເນາະ ມາຫາພາບບັນຍາກາດນ້ຳຂອງເປັນແນວໃດແລ້ວນັ້ນເອງນະທຸກຄົນເນາະ. ແລ້ວກະຈຸດທີ່ຈະຂ້າມໄປວັດພະຍານາກດອນຊິງຊູນັ້ນເອງນະ. ຫຼືວ່າຖ້າໃນກໍລະນີແບບເຮືອອັນນັ້ນເຕັມເນາະ ເຮົາກໍສາມາດແບບຈ້າງພິເສດໄດ້ເນາະ ວ່າຈະເປັນຮັບໃຊ້ບໍລິການນີ້ນະ ອັນເຮືອຈັກນີ້ເນາະ. ແຕ່ເພິ່ນກໍມີອັນນັ້ນຄືກັນເນາະ ເສື້ອຊູຊອກຊູຊີບອີ່ຫຍັງໄປກໍໄດ້ ຖ້າຫຼາຍຄົນກໍຂຶ້ນ ເພິ່ນກໍໄປສົ່ງ ແລ້ວກໍໄປຮັບມາເນາະ. ນີ້ ແຖວພາບບັນຍາກາດແຖວນີ້ກໍຖືວ່າເປັນເສັ້ນທາງຄອນກຣີດ ແລ້ວກໍມື້ນີ້ກໍຖືວ່າເປັນອີກມື້ໜຶ່ງທີ່ພາບບັນຍາກາດນີ້ດີຫຼາຍເນາະ ດີຫຼາຍ ແລ້ວກໍບໍ່ຮ້ອນ ແບບລົມເຢັນ ຝົນກໍຕົກບາງບ່ອນບາງທີ່ເນາະ ຢູ່ທາງຄອກທາງແຄມກໍຂຽວສົດງົດງາມໄປໝົດລະນີ້. ແມ່ນ້ຳກໍບັກໃຫຍ່ໆເນາະ. ນີ້ ໂອເຄເນາະທຸກຄົນເນາະ ກໍຖືວ່າຂຽວສົດງົດງາມອີ່ຫຼີຢູ່ເຂດນີ້ເນາະ. ພັກຜ່ອນຢ່ອນໃຈກໍສາມາດມາພັກຜ່ອນໄດ້ນັ້ນເອງນະ. ນີ້ ແຖວພຸ້ນກໍຝົນກຳລັງຊິຕົກເນາະ. ນີ້ ກຳລັງຊິຕົກມາແລ້ວ. ນີ້ ແມ່ນຮ່ອມກໍຮ່ອມນ້ອຍໆແບບນີ້ເນາະ ຂຶ້ນມາເພິ່ນກໍເຮັດຕາຝັ່ງກັນເຈື່ອນແບບໂອເຄເລີຍແຫຼະເນາະ. ນີ້ ມື້ນີ້ບ່າວມາດກໍໄດ້ຖືໂອກາດທີ່ມາທາງນີ້ເນາະ ພໍດີວ່າມາຊື້ໂທລະສັບເນາະ ໂທລະສັບກະເພເດ້ ແລ້ວກະໄດ້ມາລອງກ້ອງໂທລະສັບໃໝ່ເນາະ ວ່າຊິແຈ້ງຫຼືບໍ່ເນາະທຸກຄົນເນາະ. ກະຖືວ່າໄດ້ມາຖ່າຍ ໂຕຄລິບຖ່າຍນີ້ແຫຼະ ກະຈະເປັນໂທລະສັບໃໝ່ນັ້ນເອງນະທຸກຄົນເນາະ. ແລ້ວກະຕໍ່ໄປກະຊິອັບເດດຫຼາຍໆບ່ອນຫຼາຍໆທີ່ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນນຳກັນເນາະ ວ່າມີການປ່ຽນແປງໄປແນວໃດລະ ປີ 2026 ນັ້ນເອງນະ. ໂອເຄເນາະ ມາຮອດນີ້ບ່າວມາດກໍບໍ່ໄດ້ມີຫຍັງຫຼາຍ ມີແຕ່ວ່າພາທຸກຄົນມາເລາະເບິ່ງອັບເດດເສັ້ນທາງເນາະ ແຕ່ລະເສັ້ນທາງ ແລ້ວກະພາບບັນຍາກາດຢູ່ທີ່ວັດພະຍານາກດອນຊິງຊູເນາະ ແລ້ວກະຂອບເຂດບໍລິເວນເກົ້າລ້ຽວນັ້ນເອງນະ. ໂອເຄ ມາຮອດນີ້ບ່າວມາດກໍຈະໄດ້ອຳລາທຸກຄົນໄປກ່ອນເນາະ. ຝາກທຸກຄົນ ຖ້າມັກຮັກໃນຄລິບວິດີໂອນີ້ ກໍສາມາດຊ່ວຍຄົນກົດ ຄົນລະໄລ້ ຄົນລະແຊໃຫ້ບ່າວມາດເຮັດຄລິບຕໍ່ໄປເດີ. ສ່ວນສຳລັບຄລິບວິດີໂອນີ້ ບ່າວມາດກໍຈະກ່າວຄຳວ່າ ສະບາຍດີ ບາຍບາຍ.